ສະບາຍດີປີໃໝ່ເດີທຸກຄົນ, ຂໍໃຫ້ທຸກຄົນສຸຂະພາບແຂງແຮງ, ເງິນດີ, ງານດີ, ຊີວິດກ້າວກະໂດດໄປຂ້າງໜ້າເດີ. ເປັນຈັ່ງໃດທຸກຄົນ, ເມື່ອວານທຸກຄົນພາກັນໄປສະຫຼອງຢູ່ໃສນໍ? ສ່ວນເຮົາກັບແຟນເຮົາ ແລ້ວກະນ້ອງສາວເຮົາໄປໜ້າຊາຍຫາດເດີ, ເພາະວ່ານ້ອງສາວເຮົາເລີກງານດຶກ ກະເລີຍວ່າພາກັນໄປເບິ່ງຢູ່ຊາຍຫາດເນາະ. ບອກເລີຍທຸກຄົນວ່າຄົນນະຫຼາຍເນາະ, ຈັກມາແຕ່ໃສຫຼາຍແຮງ. ຕອນເຂົ້າກະວ່າຍາກລະ, ຕອນອອກນະແຮງຍາກ, ຍ່າງແບບບຽດກັນ, ໂອ້ໂຫ ກວ່າຊິອອກມາໄດ້ໃຊ້ເວລາແບບຫຼາຍນາທີເລີຍ, ເກືອບຊົ່ວໂມງກວ່າຊິຍ່າງອອກມາໄດ້ນະ. ແລະ ພໍຍ່າງອອກຈາກຫັ້ນໄດ້ແລ້ວ, ຂ້ອຍກະຂັບລົດກັບບ້ານເອງເນາະ. ແລະ ໃນລະຫວ່າງທາງກັບບ້ານ, ບອກໄດ້ເລີຍທຸກຄົນວ່າລົດຕິດແຮງ, ກວ່າຊິຮອດບ້ານໃຊ້ເວລາເປັນຊົ່ວໂມງທຸກຄົນເອີຍເນາະ. ບໍ່ຈັກຊິເວົ້າທຸກຄົນ, ຫົວຫີນນີ້ກະບໍ່ແພ້ກຸງເທບເດີ, ຄົນຫຼາຍແຮງເນາະ. ຄິດວ່າປີໜ້າປ່ຽນໃໝ່ເນາະ, ປີໜ້າຈອງຮ້ານອາຫານ ແລ້ວກະໄປກິນເຂົ້າຢູ່ຮ້ານອາຫານ, ສະຫຼອງຢູ່ຮ້ານອາຫານແບບນີ້ໜ້າຊິດີກວ່າເນາະທຸກຄົນ. ປີນີ້ນັ້ນ ໂອ້ຍ ຫຍຸ້ງຍາກແຮງ, ແຕ່ກະມີຄວາມສຸກເດ້ທຸກຄົນ. ເຫັນນ້ອງສາວຂ້ອຍມີຄວາມສຸກ, ຂ້ອຍກະມີຄວາມສຸກຄືກັນ. ຜຸເພີອີ່ຫຍັງງາມເບິດ, ຂະເຈົ້າຈັດແບບງາມແຮງເນາະ, ບໍ່ແພ້ກຸງເທບເລີຍ. ແລະ ແຟນຂ້ອຍລາວລຽກໂບດລຽກແກັບບໍ່ໄດ້, ຖ້າ 2-3 ຊົ່ວໂມງກະຍັງບໍ່ໄດ້, ລາວກະເລີຍຍ່າງໄປຊອຍ 80 ແລ້ວກະລຽກວິນມໍໄຊມາພີ້ເນາະ, ປະມານ 150 ບາດ. ກະຖືວ່າແພງເດ້ທຸກຄົນ, ແຕ່ກະເທດສະການກະຕ້ອງເຂົ້າໃຈເນາະ.